ພີ່ນ້ອງເອີຍ ຫາເຫັດ. ພໍແລ້ວ ພໍແລ້ວ ເພິ່ນເອົາມື້ວານ. ພໍເລີຍທຸກຄົນ. ນີ້ໆ ມາແລ້ວ ພໍໂລດ ບ່ອນເອົາມື້ວານນີ້ ມັນອອກໃໝ່ອີກພີ່ນ້ອງ. ນີ້ໆ ພີ້ໆ ນະ ຮອດໄປພີ້ ພີ້ໆ. ຖ້າເຫັນບ່ອນມັນອອກນີ້ ລຳເກົ່າກໍໄດ້ອີກພີ່ນ້ອງ. ແຕ່ດອກງາມໆ ມື້ນີ້ກໍໄດ້ຈຸງາມ. ໝູ່ທີສອງແລ້ວພີ່ນ້ອງເອີຍນະ. ໃຫຍ່ແລ້ວມາມື້ນີ້ນະ ບານນະ. ເປັນຈຸ້ມນີ້ ນີ້ ນີ້ນະ ຄັນຈຸ້ມນະ ເບິ່ງນີ້ ເຕັມກະຍັງແລ້ວ ນະ. ຈຸ້ມກໍໄດ້ ຈຸ້ມປຸ້ມ ຈຸ້ມບັກໃຫຍ່. ນັ້ນນະ ຊິເປີດໃຫ້ເບິ່ງນີ້ ເຢາະ ນີ້ຊິເປັນແຜ່ນແນວນີ້. ນີ້ໆ ທຸກຄົນ ແມ່ນເບິດ. ເຕັມກະຍັງແລ້ວມື້ນີ້ນະ ຫວານ ມັນຈຸ້ມມັນບໍ່ໄດ້ ຫວ່າງໂລແລ້ວມື້ວານ. ນີ້ ທາງນີ້ກໍໄດ້ນີ້ນະ ໄປມາທາງນີ້ກໍຈຸ້ມບັກທຸຍ. ບໍ່ມີແນວໃສ່ແລ້ວພີ່ນ້ອງເອີຍ ມື້ນີ້ນະ ຄັນມື້ເອົາແຕ່ອັນກະຍັງມາພັດເຕັມກະຍັງ. ມື້ວານນີ້ເອົາມາສອງຢ່າງ ພັດໄດ້ຫວ່າງໂລນີ້ລະ. ມື້ນີ້ນະ ເຕັມກະຍັງເບິດ ແນວໃສ່ບານ ເຮັດເອົາໄດ້ພີ່ນ້ອງ ກະຍັງມາໃສ່ແດ່. ໂອ້ ຍັງຢູ່ ເອົາ ກໍຍັງບໍ່ເບິດຢູ່ ໝູ່ນີ້ນະ ມັນດອກບານລະ. ຜູ້ເອົາກໍສຽມຂຸດເອົາແລ້ວ ບໍ່ແມ່ນວ່າເອົາພ້າເອົາມີດຈີ້ມ. ໂລນ້ອຍພາເອັດຢູ່. ຄັນບໍ່ເອົາສຽມຂຸດ ມັນຊິບໍ່ໄດ້ຕີນມັນ. ເບິ່ງເດີນີ້ ນີ້ດອກເຫັດ ເບິ່ງນີ້ ຢ່າລະບໍ່? ນີ້ນະ ດອກເຫັດ. ດອກງາມໆ ບໍ່ມີແນວໃສ່ແລ້ວ.